ອາລີຟາມເນາະ. ສຳລັບເຄື່ອງບົດຫຍ້າຢູ່ອາລີຟາມກໍສົ່ງປະຈຳເດີເຈົ້າເດີ. ອັນນີ້ຢູ່ໃກ້ໆເຈົ້າເນາະ ເຮົາກໍເລີຍມາສົ່ງໃຫ້ເຈົ້າເນາະ. ອັນນີ້ແມ່ນຈັກສີ່ແຮງເຄິ່ງເດີເຈົ້າເດີ ຊອຍຫຍ້າຕົ້ນກ້ວຍໄດ້ສະບາຍເຈົ້າເນາະ. ມີແຕ່ຊື້ໄປແລ້ວເນາະ ໝັ່ນຝົນໃບມີດມັນແດ່ເຈົ້າເນາະ ເພາະວ່າມັນຄ້າຍໆຄືພ້ານີ້ແຫຼະເຈົ້າເນາະ ຄ້າຍໆຄືພ້າຄືມີດທີ່ເຮົາໃຊ້ເຈົ້າເນາະ. ໃຊ້ໄປແລ້ວມັນກະຄົມ ມັນກະຊິເລີ່ມຫ້ຽນລົງເຈົ້າເນາະ. ບໍ່ແມ່ນວ່າຈັກບໍ່ແຮງເດີ ຈັກແຮງ ສີ່ແຮງເຄິ່ງເຈົ້າເນາະ. ສຳຄັນແມ່ນໃບມີດເຈົ້າ ເຖິງວ່າຊິແຮງສ່ຳໃດກໍຊ່າງ ຖ້າຫາກໃບມີດບໍ່ເຂົ້າ ມັນກໍຊອຍລຳບາກເຈົ້າເນາະ. ເຮົາຊື້ເຈົ້າ ດຽວນີ້ມີຫີນເຈຍທີ່ເຂົາຂາຍໃນອິນເຕີເນັດເຈົ້າເນາະ. ເປັນຫີນເຈຍທີ່ສາມາດເອົາມາເຈຍພ້າມີດໄດ້ເຈົ້າເນາະ ມັນຈະເປັນພຽງເຈົ້າ ແລ້ວກະເມັດຂອງມັນຈະແຫຼບເນາະ ເຈຍພ້າມີດໄດ້ສະບາຍເຈົ້າ. ຊື້ໂຕນັ້ນໄປເຈຍມັນຈະງ່າຍເຈົ້າເນາະ. ຖ້າຫາກຜູ້ໃດທີ່ມີເມີນແລ້ວເຈົ້າ ຖ້າຫາກບໍ່ມີກໍອັນນັ້ນຫັນອອກມາແລ້ວກໍມາຝົນເຈົ້າ ເອົາກະແຈຫັນອອກມາແລ້ວກໍມາຝົນໃສ່ກັບອັນນັ້ນ ຫີນຝົນພ້າເຮົາທົ່ວໄປຫັ້ນເຈົ້າເນາະ. ເບິ່ງຣີວິວຕື່ມໃນໂພສເຮົາປະໄວ້ຢູ່ເດີເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ.